ບ່າວຕູນໂທມື້ເຊົ້ານີ້ບໍ່ຕິດ ຢ້ານຝົນຕົກ ຢ້ານຝົນຕົກຕາມເບິ່ງ. ເບິ່ງ ລອງໂທເບິ່ງກ່ອນເດີ. ໂດຍ. ຕິດອີກຢູ່ບໍ່ພີ່ນ້ອງ? ຕິດຢູ່ບາດນີ້ ຕິດຢູ່. ຮັລໂຫຼ ອາຈານ ຢູ່ໃສນໍ? ຢູ່ເຮືອນເດີ. ຝົນຕົກບໍ່ເຮີ້ຍ ຢູ່ບ້ານນະ? ແມ່ນແຫຼະ ຕົກເບິດມື້ເບິດເວັນ. ພາຍຸ ໂອ້ຍເນາະ ພໍດີໂທຫາເຈົ້າ ອັນມື້ເຊົ້ານີ້ ພໍດີທາງຂ້ອຍໄດ້ເຂົ້າມາເຮືອນນ້ອງແຕງຈິງນີ້ແຫຼະ ພໍດີພໍ້ທາງຫົວໜ້າຊ່າງເພິ່ນ ແລ້ວບັດນີ້ທາງຫົວໜ້າຊ່າງເພິ່ນນັ້ນວ່າຢາກຂໍເບີກເງິນນຳແດ່ 25 ລ້ານວ່າຊັ້ນ. ແມ່ນໆ ໂອນແຫຼະ 25 ລ້ານເດີ. ໂດຍ ໂອເຄ. ເອົາໂທລະສັບມາ. ມີແຕ່ພໍ່ຕູ້ນ້ອຍໂທບອກເຂົາເລີຍເດີ ຂ້ອຍໂອນແລ້ວເດີ. ໄປເອົາໂທລະສັບໄປ ຕູ້ນ້ອຍໄປ. ແມ່ນ ຂ້ອຍສົ່ງສະລິບໄປໃຫ້ບ່າວຕູນແລ້ວເດີ. ນີ້ພີ່ນ້ອງ ອາຈານລາວໂອນໃຫ້ເປັນທີ່ຮຽບຮ້ອຍ. ໃຫ້ໂທ ຮະ ບໍ່ ອັນ ບອກລູກຊາຍ. ໄດ້ແລ້ວບໍ່? ເຫັນແລ້ວບໍ່? Nói tiếng Lào với cho ông này nghe này, được chưa? ເຫັນໄດ້ແລ້ວບໍ່? ໄດ້ແລ້ວເນາະອ້າຍເນາະ. ໄດ້ແລ້ວ. ໂອເຄ ຂອບໃຈເຊັ່ນດຽວກັນ. ແບບນີ້ກະ ຮະ ມັນຕ່າງແບບໃດ? ເນາະ ຄືບໍ່ຄືກັນ. ເອົ້າ ນີ້ ເພິ່ນຍັງທັນໄດ້ທຳຄວາມສະອາດ ມັນ ແລະ ລາຍຄືກັນເບິດ ມັນລາຍຄືກັນເບິດ. ນີ້ ໂຕນີ້ພັດລາຍເປັນລາຍອັນຮູບອີ່ຫຍັງອັນນີ້ ດອກໄມ້ເນາະ. ໂຕນີ້ເປັນລາຍຮູບຫຍັງ? ອັນນີ້ ນີ້ເປັນລາຍປີກ. ໂຕນີ້ເປັນອີກລາຍແບບໜຶ່ງນີ້ ນີ້ ລາຍໂຕນີ້ງາມເນາະ. ອ່ານ ເຈົ້າບໍ່ບອກເພິ່ນເນາະ. ລາຍນົກຍູງບໍ່? ຈັກຊິແມ່ນນົກຍູງ ນົກຂະຍາງນະ ເຮົາກໍບໍ່ຮູ້ກັນ ເຮົາບໍ່. ໂຕ ພີ່ນ້ອງເອີຍ ເປີດຄລິບເປີດພາບອີກບັດນີ້ເນາະ. ເຮືອນນ້ອງແຕງຈິງເນາະ ໄດ້ກໍ່ແລ້ວເສັດສິ້ນເປັນທີ່ຮຽບຮ້ອຍ ລ້ານໜຶ່ງແລ້ວພີ່ນ້ອງ. ເອົ້າ ບໍ່ຮູ້ວ່າທາງດ້ານຫຼັງນີ້ ບໍ່ຮູ້ວ່າເພິ່ນແລ້ວບໍ່ ຫຼືວ່າຈັ່ງໃດເນາະ. ຟ້າລົງຝົນຕົກເນາະ. ເອົາ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ນຳສະເໜີໂດຍບ່າວຕູນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພໍດີລະ ທາງບ່າວຕູນມື້ເຊົ້ານີ້ໄດ້ເຂົ້າມາຫາທາງຄອບຄົວຂອງນ້ອງແຕງຈິງເນາະ ແລະ ພໍດີທາງຫົວໜ້າຊ່າງເພິ່ນວ່າຢາກຂໍເບີກເງິນວ່າຊັ້ນ ຢາກຂໍເບີກເງິນ 25 ລ້ານວ່າຊັ້ນ. ແລະ ພໍດີທາງບ່າວຕູນໂທຫາທາງອາຈານລາວ ພໍດີໂທບໍ່ຕິດພີ່ນ້ອງ ສົງໄສຝົນຕົກລະມື້ເຊົ້ານີ້ ແລ້ວບັດນີ້ລະຕິດຕໍ່ບໍ່ໄດ້. ດຽວບ່າວຕູນຊິລອງຕິດຕໍ່ເບິ່ງໂອ້ລົມກັບທາງອາຈານລາວອີກຄັ້ງໜຶ່ງເນາະ. ຖ້າວ່າເບີກໄດ້ ລາວຖິ້ມ QR ໄວ້ໃຫ້ບ່າວຕູນຢູ່ເນາະ. ດຽວຊິສົ່ງໃຫ້ທາງອາຈານລາວ ຖ້າວ່າຕິດຕໍ່ໄດ້ ດຽວທາງບ່າວຕູນຈະໂທຫາອີກຮອບໜຶ່ງເນາະ. ຖ້າວ່າບໍ່ໄດ້ກໍບໍ່ເປັນຫຍັງ ເພິ່ນວ່າ ດຽວລໍໃຫ້ທາງເພິ່ນຂຶ້ນມາກ່ອນກໍໄດ້ວ່າຊັ້ນ. ໜ້າຈະເອົາໄປຊື້ເຄື່ອງຊື້ຂອງແຫຼະ ຕາມເບິ່ງພີ່ນ້ອງເນາະ. ກໍຖືວ່າລວດເລັວພີ່ນ້ອງເອີຍ ປ້າ ເບິ່ງນີ້ ໄວອີ່ຫຼີ. ໂຕນີ້ຍັງບໍ່ທັນໄດ້ແກະຊ້ຳໂຕນີ້. ວັດເບິ່ງວ່າມັນແຫ້ງແລ້ວແມ່ນຕັ້ງເລີຍເນາະ. ແລ້ວພ້ອມໃສ່ອັນລູກແກ້ວນຳບາດນີ້ພີ່ນ້ອງ. ໂອ້ ແນ່ ຮຽບຮ້ອຍບາດນີ້ ລວດເລັວທັນໃຈດີພີ່ນ້ອງ. ມາເບິ່ງດ້ານຫຼັງກ່ອນ ຈັກໜ້ອຍຈຶ່ງໂທຫາອາຈານລາວ. ປ່າ ຝັ່ງນີ້ກໍເກືອບພີ່ນ້ອງເອີຍ. ເກືອບແລ້ວເນາະ ແຕ່ວ່າບໍ່ເຫັນຊ່າງ ຊ່າງເພິ່ນໄປໃສເດ້. ດ້ານໃນນັ້ນຖືວ່າປິດຮຽບຮ້ອຍ ຮອດຄານໂຕນັ້ນແຫຼະ ໂຕທີ່ວ່າກັ້ນຫ້ອງນະພີ່ນ້ອງ. ຍັງເຫຼືອມຸມນີ້. ປູ້ ສຽງຕູ້ງານແຕ່ງແລ້ວນີ້. ຍັງຟັງທາງນີ້ນຳພີ່ນ້ອງ ແຕ່ວ່າເກັບໝວກ ເກັບເຄື່ອງອຸປະກອນເພິ່ນ ເພິ່ນເລີກແລ້ວຈັກດອກອັນນີ້. ໂຕ ລ້າງລົດຄອກລົດເຂັນແລ້ວ ເມືອແລ້ວຈັກດອກອັນນີ້. ໄປແລ້ວບໍ່? ມາອີກມື້ນີ້ຈົນແລ້ວພີ່ນ້ອງເອີຍ ລ້ານໜຶ່ງແຫຼະ ຈວດດີໆນີ້. ບືນເພິ່ນວ່າແລ້ວໝົດ ບືນນີ້ ໃຫ້ຄຳໝັ້ນສັນຍາແລ້ວບໍ່? ແລ້ວເບິດບໍ່ບືນນີ້? ຮະ? ແລ້ວກໍ່ຊື່ແລ້ວ. ແລ້ວກໍ່ ໂຕກໍ່ນີ້ແມ່ນບືນແມ່ນແລ້ວແມ່ນບໍ່? ສະບາຍດີ ສະບາຍດີ. ໂອ້ ຊ່າງເພິ່ນເມືອແລ້ວບໍ່? ໂດຍ. ຄືເມືອໄວແທ້ ຝົນຕົກບໍ່? ບໍ່ ຈັກເມືອວຽກຫຍັງລະ ເຂົາໂທລະເມືອ. ອໍ ເພິ່ນສົງໄສຕິດວຽກນະເນາະ. ໂດຍ ລາວຫາກໍເມືອເມື່ອກີ້ນີ້ໂລດ. ເມື່ອກີ້ນີ້ ຕາຍ ສຽດຊິວກັນນີ້ເນາະ. ໃສອັນພໍ່ໃຫຍ່ນ້ອຍ ອັນໄປໃສມື້ເຊົ້ານີ້ ຄືຈັ່ງວ່າອັນຫົວໜ້າຊ່າງດຶງແຂນວັບໆ ໄປຫາໃຜນະ? ໄປຫາຜູ້ສາວບໍ່? ບໍ່. ເອົາໄປບ່ອນຫົວຊານນີ້ ເຂົາເບິ່ງເຂົາຕີ ເຂົາຊວນໄປກິນເຂົ້າ. ເພິ່ນຊວນໄປກິນເຂົ້າບໍ່? ກິນເຂົ້າຢູ່ບ່ອນເຂົາຕີໄກ່ນະ. ຂາຍກິນຟຣີໄດ໋. ຟຣີບໍ່? ພວກເຂົາໄປຫຼິ້ນໄກ່ກັນ ກິນເຂົ້າຟຣີເບິດ ນ້ຳຟຣີເບິດ. ບໍ່? ແຕ່ເພິ່ນເສຍ 5 ລ້ານ. ມື້ນີ້ບໍ່? ເຂົາໄປຄາວດຽວເສຍ 5 ລ້ານນະ. ເພິ່ນຫຼິ້ນໄກ່ນະ. ແມ່ນ. ນຶກວ່າອັນເພິ່ນນັ້ນດຶງໄປເບິ່ງອັນ ຊວນລາວໄປເປັນໝູ່. ບໍ່? ຊວນໄປກິນເຂົ້າ. ອໍ ແລ້ວເພິ່ນລະຕີໄກ່ເລີຍ. ໄປເບິ່ງເພິ່ນຕີໄກ່ບາດນີ້. ໂດຍ ເພິ່ນຊວນໄປເບິ່ງເພິ່ນຕີໄກ່. ອ້າຍເນາະ ພີ່ນ້ອງເອີຍ. ແລ້ວລ້ຽງພໍແຕ່ຈິງເຂົ້າຈານໜຶ່ງ. ລ້ຽງເຂົ້າຈານໜຶ່ງ. ໂດຍ. ນີ້ ຈົນອີ່ມພຸ້ນຕິ. ບ່ອນອັນນັ້ນ ບ່ອນຕີໄກ່ ແຕ່ວ່າບ່ອນເຂົາຕີໄກ່ກິນລະລ້າ. ອໍ ບ່ອນຕີໄກ່ນະກິນລະລ້າ. ໂດຍ. ຫຍັງເດ້ບາດນີ້ ເມຍໂທມາບາດນີ້. ຮັລໂຫຼ ໂດຍ ວ່າຈັ່ງໃດລູກຫຼ້າ? ຢາກໄດ້ທຸລຽນ. ຢາກໄດ້ທຸລຽນ. ແມ່ນ. ຕາຍ ລູກຊາຍໂທມາຢາກໄດ້ທຸລຽນບາດນີ້ ພີ່ນ້ອງເອີຍ. ຫາກໍເລີກໂຮງຮຽນບໍ່? ໂດຍ ທຸລຽນ ທຸລຽນໜ່ວຍເທົ່າໃດເຮີ້ຍນະ? ໂລເທົ່າໃດນະ? ຮະ? ບໍ່ ລາຄາແພງ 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 ລາຄາ ແວະຕະຫຼາດລະຢາກໄດ້ທຸລຽນ ໂລໜຶ່ງ 130,000 ພຸ້ນ. ໂລ 130,000 ແພງ. ໂດຍ. ທຸລຽນ ທຸລຽນ. ໂອ້ ແມ່ນແລ້ວ. ແພງແດ່ເນາະ ຂໍຖ່າຍຄລິບຢູ່ເດີ. ສະບາຍດີປ້າລຸງ ສະບາຍດີປ້າລຸງ ຄັບຜົມ. ໃສ່ ສະບາຍດີ ເປີດກ້ອງເບິ່ງດູຫັ້ນ ເບິ່ງຫັ້ນ ໂອ້ຍ. ຢູ່ຕະຫຼາດນະ ຢູ່ຕະຫຼາດ ສະບາຍດີ. ໃສ ຢູ່ໃສ? ຢູ່ຕະຫຼາດ. ສະບາຍດີ ເລາະຕະຫຼາດແລງ ເລາະຕະຫຼາດແລງ. ຢາກເມືອ ໄປແທ້ ພໍ່ໂທຫາອັນນ້ອງເພິ່ນນະ ຮ້ານອັນໂອນເງິນປິດນະ. ຮ້ານໂອນເງິນ ນ້ອງຕ້າບໍ່? ແມ່ນ ເພິ່ນປິດຮ້ານນັ້ນນະ ຮ້ານຕະຫຼາດແລງນີ້ໄດ໋. ຮ້ານສີເຫຼືອງໆນະ. ຮ້ານສາວນ້ອຍກໍເຂົ້າໄປເດີ ນ້ອງສີໄດ້ຢູ່ຫັ້ນນະ. ແມ່ນ ນ້ອງສີຢູ່ຫັ້ນນະ. ທຸລຽນຢູ່ໄກໆ ພຸ້ນ. ໃສອັນໄດ້ຫຍັງແດ່ນະ ເດີ ໂຮງຮຽນເດ້? ນັ້ນໄດ້ຊື້ນະ ແວະເຂົ້າມາຊວນເພິ່ນ ແລ້ວກະເຫັນທຸລຽນ ຢາກໄດ້ທຸລຽນ. ເຮັດຈັ່ງໃດຊັ້ນ ມັນມີໜ່ວຍໜຶ່ງຈັກໂລນະ? ບໍ່ ມີ ບໍ່ໄດ້ຖາມເພິ່ນ. ມີໜ່ວຍໜຶ່ງຈັກໂລ ກະຫາເບິ່ງໃຫ້ເພິ່ນກິນແດ່ຊັ້ນ ຈັກໂລ ເອົາໂລປາຍນີ້ກະໄດ້. ນັ້ນເດ້ ທຸລຽນ. ແພງເດ້ເອີຍ ແພງ ແພງ ເອົາ ໂອ້ຍ ເອົາ ມີຢູ່ບໍ່ເງິນຈ່າຍເພິ່ນນະ? ຂ້ອຍເງິນບໍ່ພໍແລ້ວ ຈຶ່ງໂທຫາ ເງິນບໍ່ພໍໂທຫາພໍ່ ໂທ້ ເອີຍ ຄັກແນ່ເດ້ຊັ້ນບາດນີ້ເນາະ. ເອົາ ຖາມເບິ່ງດູລາຄາເທົ່າໃດນັ້ນ ຊິໂອນມາ ເລືອກເບິ່ງດູ ໄປນັ່ງແບບ ແມ່ຖາມ ລາຄາເທົ່າໃດເນາະໂລໜຶ່ງ? ເດີນຕະຫຼາດເນາະ ຕະຫຼາດເດີນໂຮງຮຽນ ໂຮງຮຽນນີ້ ເອົາແບບໃດ? ມີລາຄາລະ ອັນໂລລະແສນກໍມີພຸ້ນ. ເອົາເລືອກເບິ່ງຊັ້ນ ເລືອກເບິ່ງ ດຽວຈັ່ງໂທມາຫາພໍ່ໃໝ່ເດີ. ບ້ານໃດ? ໄປຖາມເບິ່ງກ່ອນ ຢູ່ເຊໂນ ເພິ່ນຮັບໂອນບໍ່? 5 ປີ. ຮັບໂອນບໍ່? ເອີ ສະບາຍດີ ສະບາຍດີກ່ອນ ບາຍບາຍ ບາຍບາຍ ບໍ່ໄດ້ຕົກບໍ່ເນາະ? ຕົກລັດທາງພໍແຮງແລ້ວນີ້. ອັນນັ້ນບ້ານຫຍັງ ບ້ານເຈົ້າ? ບ້ານເຮົາບໍ່? ບ້ານເກີດເຮົາດີກັບບ້ານໂຄກໃຫຍ່ ໂຄກໃຫຍ່ ໂຄກໃຫຍ່ ໂຄກໃຫຍ່ເຊໂນນີ້ ແມ່ນ ເຊໂນນີ້. ໂທພໍ່ ຊິເກັບໝາກທຸລຽນກໍໂທຫາພໍ່ກໍ ເງິນບໍ່ມີເດ້ ເງິນແມ່ເພິ່ນບໍ່ມີ. ໂດຍ ເລີຍໂທມາຫາພໍ່ບັດນີ້. ໂດຍ ເອີຍເນາະ ເອົາ ພໍດີແຫຼະ ດຽວອັນນີ້ ທັງນ້ອງອັນແຕ່ງຈິງຍັງບໍ່ທັນມາເນາະ? ຍັງ. ຢູ່ໂຮງງານພຸ້ນບໍ່? ໂດຍ ມີຢູ່ໃຜໃນລຸງເຮີມບໍ່? ລຸງເຮີມ ບ່າວເພິ່ງ ບ່າວເພິ່ງ. ໂດຍ ອ້າວ ບ່າວເພິ່ງທັນໄດ້ເມືອບໍ່ຊະ? ຈັກ ກໍຄືວ່າແມ່ນ ແມ່ນບໍ່? ເອົາ ຕາວອນຫຼາຍຄົນ. ໂອເຄ ເອົາ ພໍດີດຽວນັ່ງໂອ້ລົມນຳຈັກໜ້ອຍ. ໂດຍ ດຽວບ່າວຕູນຈະອັນໂທຫາອາຈານລາວອີກຮອບໜຶ່ງພີ່ນ້ອງເນາະ. ໂດຍ ເນື່ອງຈາກວ່າມື້ເຊົ້ານີ້ໂທບໍ່ຕິດ ພໍດີວ່າຫົວໜ້າຊ່າງເພິ່ນຢາກເບີກເງິນວ່າຊັ້ນ. ໂດຍ ຢາກເບີກເງິນນຳເທົ່າໃດກໍ 25 ບໍ່? 25 ລ້ານແນ່ເນາະ. 130 ລ້ານ ມັນເອົາກ່ອນລະ 5 ລ້ານ. ອໍ 25 ຫຼື 100. ອໍ ເພິ່ນເບີກໄປກ່ອນໜ້ານັ້ນນະ 5 ລ້ານ. ແລ້ວເພິ່ນຢາກໄດ້ນຳອີກບັດນີ້ນະ 25 ແລ້ວຊິໃຫ້ເຫຼືອຢູ່ 100 ລ້ານບັດນີ້. ໂດຍ ແລ້ວແມ່ນຈົບງານເນາະ ຈັ່ງເອົາເນາະ. ໂດຍ ໂອ້ ຈົບງານແລ້ວ ຫຼາຍ ເຮັດຫຼາຍເອົາຫຼາຍ ເຮັດໜ້ອຍເອົາໜ້ອຍ ເອົາໄປໃຫ້ລູກນ້ອງເດ້. ໂອເຄ ໂອເຄ ບ່າວຕູນໂທມື້ເຊົ້ານີ້ບໍ່ຕິດ ຢ້ານຝົນ ຝົນຕົກ. ຢ້ານຝົນຕົກຕາມເບິ່ງ. ເບິ່ງ ລອງໂທເບິ່ງກ່ອນເດີ. ໂດຍ ຕິດອີກຢູ່ບໍ່ພີ່ນ້ອງ? ມີສັນ ຕິດຢູ່ບັດນີ້ ຕິດຢູ່. ຮັລໂຫຼ ອາຈານ ຢູ່ໃສນໍ? ຢູ່ເຮືອນເດີ. ຝົນຕົກບໍ່ເຮີ້ຍ ຢູ່ບ້ານນະ? ແມ່ນແຫຼະ ຕົກເບິດມື້ເບິດເວັນ. ພາຍຸເຂົ້າໄດ໋ຊະເນາະ. ແມ່ນ ຈັ່ງພໍຈັ່ງໂທຫາບໍ່ຕິດຫັ້ນແລ້ວ ຝົນຕົກບໍ່ວະ? ຍັງບໍ່ເຊົາຢູ່ຕອນນີ້ ຍັງບໍ່ ເລື່ອງຕອນນັ້ນຂ້ອຍປິດ. ອໍ ແບບຕອນນັ້ນຂ້ອຍປິດເນັດ. ຖືວ່າທົ່ວເຖິງຢູ່ເດ້ຊະເນາະ. ໂອ້ຍ ແມ່ນໆໆໆ ເຈົ້າ ຢູ່ທາງພີ້ກະຕົກຢູ່ ຫາກແຕ່ກະຖິ້ມໄລຍະຢູ່. ໂອ້ຍ ອັນນີ້ນ້ຳຖ້ວມໄຮ່ຖ້ວມຄານຈົນຄັນໄຮ່ຄັນນາຂາດ. ຕາຍ ມັນກະຊິໄດ້ກ້າໄດ້ລຳໄຮ່ລຳນາໄວ້ໄດ໋ຊະນີ້. ແມ່ນແຫຼະ ຈັກໜ້ອຍກະຊິໄດ້ເມືອອັນໄຖຫຸດນາເທົ່ານັ້ນແລ້ວ ບ້ານກ້າເດີເອີຍ ບາດນີ້. ແປດສອງຫົນໄດ້ປີນີ້. ບໍ່? ແມ່ນ ກະບໍ່ແມ່ນ ດີແຕ່ຕອນແລກ. ຊິຕົວະໃຫ້ອັນຄົນນັ້ນລຳນາໄວ ແລ້ວກະແລດໃສ່ຕິ. ແມ່ນໆ ໂອ້ຍເນາະ ພໍດີໂທຫາເຈົ້າ ອັນມື້ເຊົ້ານີ້ ພໍດີທາງຂ້ອຍໄດ້ເຂົ້າມາເຮືອນນ້ອງແຕງຈິງນີ້ແຫຼະ ພໍດີພໍ້ທາງຫົວໜ້າຊ່າງເພິ່ນ ແລ້ວບັດນີ້ທາງຫົວໜ້າຊ່າງເພິ່ນນັ້ນວ່າຢາກຂໍເບີກເງິນນຳແດ່ 25 ລ້ານວ່າຊັ້ນ. ຂ້ອຍກໍເລີຍວ່າ ເອົ້າ ຖ້າຈັ່ງຊັ້ນດຽວໂທຖາມເບິ່ງທາງອາຈານລາວກ່ອນເດີ ວ່າໂທຫາເຈົ້າແລ້ວບໍ່ຕິດນະ. ຖ້າກ່ອນໄດ້ບໍ່ ວັນທີ 27? ວັນທີ 27 ວັນທີ 27 ບໍ່ຂຶ້ນມາ? ແມ່ນ. ເພິ່ນບໍ່ຢູ່ຊ້ຳເນາະ. ເພິ່ນໄປແລ້ວ. ເພິ່ນໄປໃສ? ຖ້າໄດ້ຢູ່ບໍ່ເອື້ອຍ ພໍ່ໃຫຍ່ນ້ອຍ? ຮະ? ເພິ່ນຊິຖ້າໄດ້ຢູ່ ວັນທີ 27 ອາຈານລາວຊິຂຶ້ນມາ. ໄດ້ ໄດ້ບໍ່? ໄດ້ ອັນນີ້ລະ ບາງເທື່ອລາວຢາກໄດ້ເງິນ ບາງເທື່ອລາວຢາກຫຼິ້ນໄກມື້ນີ້ບໍ່ຈັກ. ອໍ ບາງເທື່ອລາວກໍໃຫ້ຊ່າງ. ໂອນໃສ່ເບີລາວໜ້ອຍໜຶ່ງກໍໄດ້. ບໍ່ ຢ້ານວ່າເພື່ອອາຈານລາວຂຶ້ນມາ ຢ້ານວ່າເພື່ອເພິ່ນຢາກຖ່າຍຄລິບໃຫ້ຜູ້ໃຫຍ່ເພິ່ນເຫັນຫັ້ນນະ. ໄດ້ ໄດ້. ບອກເພິ່ນໄດ້ບໍ່ວ່າໃຫ້ຖ້າແດ່ເດີ? ບໍ່. 24 25 26 27 ຮະ? ເຮັດມື້ອື່ນ ພັກສອງມື້ອີກ. ເຮັດອີກມື້ອື່ນນີ້ແມ່ນພັກສອງມື້. ແມ່ນ ເຮັດມື້ອື່ນ ແລ້ວມື້ຮືພັກ ມື້ໜຶ່ງພັກ. ໂອ້ ຊິພໍດີບໍ່ອາຈານ ກັບມື້ເຈົ້າຂຶ້ນມາ? ກໍສອງມື້ເປັນສາມຄືກ່ອນແຫຼະ. ແລ້ວ ແລ້ວເດ້ອາຈານເອີຍ ພັງໜຶ່ງນະ ຜະໜັງໜຶ່ງນະ. ເຈົ້າໃສ່ລູກແກ້ວໃຫ້ຮຽບຮ້ອຍແລ້ວບໍ່? ໃສ່ຮຽບຮ້ອຍ ຕິດຮຽບຮ້ອຍ. ໃສ່ຊື່ທຳມະດາ ໃສ່ຊື່ທຳມະດາແລ້ວ. ວາງເປັນສີ່ຫຼ່ຽມແລ້ວຫວາ? ວ່າລາວມີອັນ ວ່າຈະມີເຟສບຸກລາວບໍ່ຊະ? ເຟສບຸກອັນພໍ່ໃຫຍ່ ໄອ້ເຈົ້າຂອງອັນນັ້ນນະ ເພິ່ນຊິໂອນເງິນໃຫ້ລາວຊະ ແລ້ວລາວຊິເບີກກ່ອນ. ອັນຫົວໜ້າຊ່າງນີ້ບໍ່? ແມ່ນໆ. ເຟສບຸກນະຂ້ອຍບໍ່ມີ ແຕ່ວ່າລາວອັນຝາກ QR ໄວ້ໃຫ້ຂ້ອຍຢູ່. ຂ້ອຍຖ່າຍຮູບເອົາຢູ່ QR ລາວ ລາວໃຫ້ອັນ ຖ້າວ່າສະດວກແລ້ວກະສົ່ງເຂົ້ານີ້ກໍໄດ້ເດີລາວ. ໂອເຄ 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 ຂ້ອຍໂອນກໍໄດ້ ດຽວຂ້ອຍ ເຈົ້າຖ່າຍຄລິບຢູ່ບໍ່ຊະຕອນນີ້? ແມ່ນອາຈານ ຂ້ອຍຖ່າຍຄລິບຢູ່. ໂອເຄ ໂອເຄ ດຽວຂ້ອຍໂອນໃຫ້ຊະ. ໂອນໃຫ້ແລ້ວຂ້ອຍຊິສົ່ງອັນສະລິບໃຫ້ເຈົ້າເດີ. ໂດຍ ໂດຍ. ດຽວຂ້ອຍສົ່ງ QR ໃຫ້ເດີ. ໂອເຄ ສົ່ງ QR ລາວມາແດ່ເດີ ບ່າວຕູນ ດຽວຂ້ອຍຊິໂອນໃຫ້ເດີ. ໂອເຄ ອາຈານ ໂອເຄ ໂດຍ ໂດຍ. ໂອເຄ ໂອເຄ ໂດຍ. ສົ່ງມາເລີຍເດີ. ເຈົ້າ ເຈົ້າ. ສົ່ງ QR ໃຫ້ອັນອາຈານລາວກ່ອນພີ່ນ້ອງ. ອາດຊິໄດ້ແຫຼະເນາະ ແຈ້ງຢູ່. ໂອເຄ ພີ່ນ້ອງເອີຍ ນີ້ເດີອາຈານເດີ QR ຫົວໜ້າຊ່າງເພິ່ນເດີ ເພິ່ນໃຫ້ຂ້ອຍຖ່າຍຮູບເອົາມື້ເຊົ້ານີ້ແຫຼະ. ໂດຍ ໂດຍ. ເປັນຈັ່ງໃດເດ້ລູກຊາຍເນາະ ໄດ້ແລ້ວບໍ່ເງິນຊື້ທຸລຽນບາດນີ້? ເຂົ້າລະມັງ. ມັກຢາກ ຄຶດຢາກນຳ. ກໍແລ້ວຊ່ວງມັນແຫຼະນີ້ ລະດູມັນແຫຼະນີ້. ໂດຍ. ຊ່ວງທຸລຽນແລ້ວເອີຍ ບາດນີ້. ຕ່າງແຕ່ກີ້ຫັ້ນເນາະ. ຮະ? ແຕ່ກີ້ເຮົາໄປຊື້ໝາກທຸລຽນ ແຕ່ຄາວກໍເປັນບ່າວ. ໂດຍ. ຢູ່ປາກເຊ. ເຂົ້າໄປຫັ້ນຢູ່ໃນສວນຫັ້ນ ກິນຈົນອີ່ມ ເຂົາບໍ່ໄດ້ໄລ່ເງິນເນາະ. ວ່າແລ້ວກໍຕ່າງຊິມນະ ວ່າແລ້ວກໍເນາະ. ໂອ້ຍ ຢ່າງດຽວນີ້ບໍ່ໄດ້ແລ້ວ ດຽວນີ້ ທີ່ຖືກນະ. ໂອ້ຍ 20 ປາຍພັນກີບ. ແພງ ແພງເດ້ດຽວນີ້ ແພງ. ມັນເປັນລາຄາ. ບາດນີ້ເຂົາໄປຊວນກິນອັນ ກິນເຄິ່ງໜຶ່ງ ກິນເຄິ່ງໜຶ່ງ ເຂົາກໍບໍ່ໄລ່ເງິນ. ດຽວນີ້ເຂົາໄລ່ໝົດ. ໂອ້ຍ ແນວມັນແຫຼະເວາະ ສະໄໝແຕ່ກີ້ເນາະ ຂໍກັນກໍໄດ້ເດ້ ດຽວນີ້ນະຂໍຍາກເດີ. ໄປຂໍກັນນີ້ ກິນຢູ່ໃນສວນບໍ່ເສຍເງິນ ເອົາອອກນອກສວນລະເສຍເງິນ. ແຕ່ກີ້ ເອົາ ຢູ່ໃນມັນນະ ແບບວ່ານັ້ນ ຄືມັກມີຢູ່ບໍ່ນະ? ເອົາ ມັນເປັນສວນເດ້ ມັນເປັນສວນເຕັມຢູ່ ມັນບໍ່ອຶດ ເພິ່ນຢາກກໍກິນຫັ້ນນະ. ແບບວ່າໃນໝາກທຸລຽນນະ ແບບຢູ່ໃນມັກມີຫັ້ນບໍ່? ແບບນັ້ນ. ແລ້ວມັນກໍຫຼາຍຕ່າງເນາະ. ບໍ່ ຕ່າງບໍ່? ເອົາ ເຈົ້າບໍ່ເຄີຍກິນເທື່ອບໍ່? ບໍ່ ເຄີຍຫຍັງ? ບໍ່ເຄີຍ. ເວົ້າລາວເທິງ. ເວົ້າແຕ່ລາວເທິງຕິ ຄັກນະຜູ້ໃຫຍ່ນ້ອຍນີ້. ບໍ່ເຄີຍກິນຈັກເທື່ອ ແບບວ່າແຕ່ເກີດເປັນຄົນບໍ່ເຄີຍກິນຈັກເທື່ອ. ໂອ້ຍ ລົດເດີ ຢ້ານເດ້ພີ່ນ້ອງ ເດັກນ້ອຍຫຼິ້ນຂ້າງທາງນີ້. ລູກລາວແລ່ນລະ ລູກລາວບໍ່ໄດ້ເບິ່ງລົດ. ພວກນີ້ມັນເຈີລົດຢຽບຈະເສຍໃຈ. ຢ້ານເດ້ ເບິ່ງແດ່ເດີ. ລູກຂ້ອຍບໍ່ກ້າເດ້. ລູກຂ້ອຍບໍ່ຕີ. ເອົາ ໂທມາແລ້ວພີ່ນ້ອງເອີຍ. ໂດຍອາຈານ. ໂລ ໂອນແລ້ວເດີ ປະຕູນເດີ. ໂອນແລ້ວບໍ່? ແມ່ນໆ ໂອນແລ້ວ 25 ລ້ານເດີ. ໂດຍ ໂອເຄ. ເອົາໂທລະສັບມາ. ມີ ໄປໂທບອກ. ມີແຕ່ພໍ່ຕູ້ນ້ອຍໂທບອກເຂົາເລີຍເດີ ຂ້ອຍໂອນແລ້ວເດີ. ໄປເອົາໂທລະສັບໄປ ຕູ້ນ້ອຍໄປ. ແມ່ນ ຂ້ອຍສົ່ງສະລິບໄປໃຫ້ບ່າວຕູນແລ້ວເດີ. ນີ້ພີ່ນ້ອງ ອາຈານລາວໂອນໃຫ້ເປັນທີ່ຮຽບຮ້ອຍ. ໂອເຄ 25 ລ້ານ. ໃຫ້ລາວໂທບອກຫວຽດກ່ອນ. ບັດນີ້ຍັງເຫຼືອ 100 ບາດນີ້ນະ ເພາະວ່າລາວເບີກໄປ ລາວໃຫ້ໂອນຈຳຕອນນັ້ນ 5 ລ້ານ. ອໍ ອັນນີ້ກໍພໍດີ 30 ລ້ານພໍດີ. ຍັງເຫຼືອຢູ່ 100 ບາດນີ້. ຍັງເຫຼືອຢູ່ຫຼັກມັນເນາະ ອັນນີ້ປາຍມັນເນາະ. ແມ່ນໆ ແມ່ນ ປາຍມັນພໍດີ 30 ພໍດີເລີຍ. ໂອເຄ ພໍດີລາວຖາມຂ້ອຍນະ ຂ້ອຍກໍເລີຍວ່າ ໂອ້ຍ ລາວເມືອບ້ານແລ້ວວ່າ ມື້ເຊົ້ານີ້. ໂດຍ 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 ໂອເຄເດີ ເຮັດອັນນີ້ໃຫ້ບ່າວບອບກໍເດີ ບ່າວບອບບີ້ມາຫາເດີ ບ່າວຕູນເດີ. ໂອເຄ ຂອບໃຈຫຼາຍໆ ອາຈານລາວ. ໂດຍ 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 ໂດຍ. ເຈົ້າ. ໄປຄອມເດັກນ້ອຍກ່ອນ ເຂົ້າໄປຫຼິ້ນ. ໂດຍ ໂດຍ ມາພີ້ ຜູ້ນ້ອຍໆ ມານັ່ງຂ້າງເຮົານີ້ ໂທບອກເບິ່ງດູຫັ້ນ ໂທເບິ່ງດູ. ເງິນເຂົາໂອນໃຫ້ແລ້ວເດີ. Tiền họ đưa cho rồi, họ bán cho rồi, 25 triệu. 25 ล้าน. Coi nghe coi, chỗ chưa? ເບິ່ງກ່ອນ. ເອົາບໍ່ ຖ້າອັນເຟສບຸກບໍ່? ເບີໂທລະ. ອໍ ໂທທາງເບີ ຄຳນັ້ນແຫຼະ ເຮົາຊິສົ່ງອັນນີ້ໃຫ້. ໃຫ້ເພິ່ນເຊັກເບິ່ງກ່ອນພີ່ນ້ອງ ໂອນມາຮຽບຮ້ອຍ ຍອດ 25 ລ້ານ ໂຕມັດຈຳຮອບແລກລາວວ່າເພິ່ນເອົາໄປນຳ 5 ລ້ານເນາະ. ເພິ່ນເອົາໄປ 5 ລ້ານ ບັດນີ້ຍັງເຫຼືອຢູ່ 100 ລ້ານບາດ. 100 ລ້ານ. ກໍຖືວ່າສົມມາພາຄວນແລ້ວພີ່ນ້ອງເນາະ. ຖ້າວ່າເອົາໄປ 30 ລ້ານກໍແມ່ນນີ້ແຫຼະ ເພິ່ນເບີກ 25 ລ້ານ ເພາະວ່າມັນແລ້ວໄປ ຖ້າວ່າເພິ່ນບໍ່ໄປມື້ນີ້ ເຮົາວ່າຍັງແລ້ວຢູ່ທາງນີ້ເນາະ ໄວອີ່ຫຼີ. ບືນບໍ່ເພິ່ນຊິມາແກະ ອັນໂຕອັນເທຄານໂຕນີ້? ແມ່ນ. ຖືວ່າສາຍຈວດເດ້ ໄຄຢູ່ຄຳວ່ານັ້ນ. ໂອ້ ຄັນມັນບໍ່ຟ້າວວຽກ ມັນກໍແລ້ວມື້ນີ້ເນາະ ເບື້ອງນີ້. ແຕ່ບືນເພິ່ນມາບໍ່ບືນນີ້? ມາ. ມາຢູ່ ມາແຕ່ບືນ ມື້ຮື ພັກ ມື້ຮືພັກ ມື້ຕຶງກໍພັກ. ແມ່ນ ມື້ ພັກສອງມື້. ກ້ວຍນີ້ຕຶງແລ້ວບໍ່ວີ? ຕຶງແລ້ວນະ. ໂອ້ ແຊບເດ້ກ້ວຍນີ້. ເອົາແມ. ຮະ? ເອົາມາກິນ ມາບົ່ມກິນ. ຂ້ອຍບໍ່ໄດ້ກິນເດ້. ວ່າ ຂ້ອຍຕັດໃຫ້ເມື່ອກິນແລ້ວເບື່ອ ເພາະວ່າເຈັບກະເພາະ ກິນຜິດແລ້ວກໍຢາ ຕະກີ້ກໍມັກມັກ. ຄືວ່າແຫຼະເນາະ. ມັກມັກ ເຮືອນຂ້ອຍມີແຕ່ກ້ວຍຫອມໝົດ ບໍ່ໄດ້ມີກ້ວຍນ້ຳ. ອໍ ຟັງສຽງກ່ອນ. ໄດ້ແລ້ວ ໄດ້ແລ້ວ ມາໂອນໄດ້ແລ້ວ. ໄດ້ແລ້ວວ່າຊັ້ນ. ເມຍກໍໄດ້ແລ້ວ. ເມຍ ລູກຊາຍຊິຊື້ແວະຕະຫຼາດ ເດີເຫັນທຸລຽນ ແລ້ວເພິ່ນຢາກ. ຕະຫຼາດຊະໂນບໍ່ນັ້ນ? ໂດຍ ຕະຫຼາດແລງ ຖ້າວ່າຕະຫຼາດໃຫຍ່ມັນຊິໄປທາງແບງພຸ້ນລະ. ໂດຍ. ອັນນີ້ທາງແບງເມືອບ້ານອັນພີນ ຕະຫຼາດເກົ່າເນາະ. ແມ່ນ. ຕະຫຼາດແລງນີ້ ໄປເລື້ອຍຢູ່ແຖວນີ້ ໄກທີ່. ໃຊ່ ເພິ່ນວ່າແນວໃດ? ເຊັກເຫັນຢູ່ບໍ່? ຮະ? ເຊັກເຫັນຢູ່ບໍ່? ບໍ່ໂທບອກເມຍເນາະ ໄດ້ບໍ່ໄດ້. ອໍ ໂອເຄ ໂອເຄ ຊັ້ນນຶກວ່າທັນໄດ້ໄດ້ຊັ້ນດອກ. ໃຜໂທຫາ? ຮະ? ບໍ່ ອັນ ບອກລູກຊາຍ. ໄດ້ແລ້ວບໍ່? ເຫັນແລ້ວບໍ່? Nói tiếng Lào với cho ông này nghe này, được chưa? ເຫັນໄດ້ແລ້ວບໍ່? ໄດ້ ໄດ້ ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວເນາະອ້າຍເນາະ. ໄດ້ແລ້ວ. ໂອເຄ ຂອບໃຈເຊັ່ນດຽວກັນ. ໄດ້ແລ້ວພີ່ນ້ອງ. ໄດ້ກໍບໍ່ໂທບອກ ເນາະ. ໂອ້ຍ ພໍ່ໃຫຍ່ນີ້ແໝ່ ໄດ້ກໍບໍ່ໂທບອກກັນ ເມື່ອຍເດ້ ຖ້າແຕ່ໂທຕາມ. ຕາຍແລ້ວ ພໍ່ໃຫຍ່ນ້ອຍບໍ່ມີເງິນໂທຢູ່ນີ້ເນາະ ພໍ່ໃຫຍ່ນ້ອຍເນາະ. ບໍ່ໄດ້ຢູ່ຊື່ເດ້ເຈົ້າກໍເນາະ. ໂອ້ຍ ແມ່ນລຸແມ່ນມັນພີ່ນ້ອງເອີຍ. ງາ ມັນບໍ່ລົ້ມໄດ້ບັດແຫຼະ ມັນແຂງໄດ້. ບໍ່ລົ້ມ ພວກເຮົາ ໄດ້ເຮັດໄປຊະກ່ອນ. ເນາະ ບໍ່ໄດ້ຢູ່ຊື່ເດ້ພີ່ນ້ອງ ເຫັນເຮັດປະຈຳ. ງາມ. ຕົກແຕ່ງແປງທາງເຂົ້າເຮືອນເນາະ ສົມໃຈຢູ່. ມາລະ ກໍຄືເລີຍ ເຈັບແອວເດ້. ຈົ່ມນະ. ກໍທຳມະດາແຫຼະ ຊິແຫຼະ ບໍ່ໄດ້ຢູ່ຊື່ ເຮັດນັ້ນເຮັດນີ້ກໍເຈັບແຫຼະ. ບໍ່ແລ້ວຊິເອົາຕົວນີ້ບໍ່ຖົມນະ? ຮະ? ບໍ່ແລ້ວຊິເອົາດິນຕົວນີ້ບໍ່ຖົມ ຫຼືວ່າດິນຫຍັງອັນນີ້? ລົດມັນອອກ ມັນຊິມາເຮັດເຂົານີ້ແຫຼະ. ອໍ ເພິ່ນ ມັນຄາດິນຢູ່ນີ້ ມັນຖອກອອກ ມັນໜັກລົດ. ເວົ້າງ່າຍໆ ເພິ່ນຖອຍກົ້ນເຂົ້າມານີ້ແຫຼະ ມັນຄາ ມັນຕິດຂີ້ດິນຢູ່ນີ້ ເລີຍເທຢູ່ນີ້ຕິ. ແມ່ນ. ເດ້ ໃກ້ຊິເບິດແລ້ວເດ້. ດຽວເພິ່ນຕັກໄປນີ້ແຫຼະນີ້ ໄປເທນີ້ ບໍ່ນັ້ນດອກ. ເມື່ອຍແລ້ວ ເມື່ອຍແລ້ວ. ໂຢ ບໍ່ຕິແລ້ວເນາະ. ພໍແລ້ວ. ໂອ້ຍ ຢູ່ຊື່ ນີ້ແຫຼະ ນີ້ແຫຼະເນາະ. ປ່ຽນເນາະ ທີແລກວ່າຢາກຕິດຕັ້ງແບບເປັນສາມຫຼ່ຽມບໍ່ ລູກແກ້ວມັນນະ. ແມ່ນ. ຖ້າໜາວແລ້ວເຮັດແນວນີ້ງາມ ແນວນີ້ງາມ. ທຳມະດາມັນກໍເຮັດແບບນີ້ແຫຼະເນາະ ຄັກ. ກໍແລ້ວແຕ່ຜູ້ມັກ. ໜຶ່ງ ສອງ ມາມັກເປືອງລູກແກ້ວມັນອີກຫັ້ນນະ. ແລ້ວແຕ່ຜູ້ມັກ. ເຈົ້າຊິໄປ ລາວມັກແບບປາງຽງ ແຕ່ວ່າຫວຽດບໍ່ໃສ່ໃຫ້. ບໍ່ ຫວຽດວ່າແບບນີ້ງາມກວ່າ. ມັນເຮັດ ຈັກອັນນະ? ເຮົາກໍລືມນັບເບິ່ງແດ່. ຫົກໜ່ວຍລູກ. ຫົກໜ່ວຍບໍ່? ເບິ່ງ ມາເບິ່ງດູ. ເຮົາກໍລືມເບິ່ງ. ເພິ່ນໄປປ່ຽນມາແລ້ວບໍ່ອັນນັ້ນນະ? ຮະ? ເພິ່ນໄປປ່ຽນມາແລ້ວບໍ່ ອັນວົງກົບນະ? ວົງກົບນີ້ໄດ້ ເພິ່ນປ່ຽນມາແລ້ວ. ຍັງຢູ່ໂຕ ໂຕນີ້ປ່ຽນມາແລ້ວ ໂຕນີ້ ເອົາໂຕນີ້ ອໍ ນີ້ເດ້ພີ່ນ້ອງ ປ້າ ເພິ່ນຈົນໄດ້ຂ້າມມາຮອດພີ້ນີ້ເນາະ. ຕຽມມັນຈັບມານີ້ແຫຼະ. ເຮັດໂຕນີ້ຊິແຕ່ງເປັນເສົາໂຊນີ້ເນາະ. ລືມເບິ່ງເຮົາກໍໄດ້ ພີ່ນ້ອງເອີຍ. ຄັກແລ້ວບາດນີ້ ງາມ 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 ເຮັດຕຶງໆຢູ່ເນາະ. ໂດຍ ອອກມາຢືນເບິ່ງ ເບິ່ງດູກ່ອນ. ໃສ່ຊ່ອງລະຫົກເນາະ ຊ່ອງລະຫົກ ລູກແກ້ວ ແບບນີ້ກະ ຮະ ມັນຕ່າງແບບໃດ? ລູກແກ້ວ ເນາະ ຄືບໍ່ຄືກັນ. ເອົ້າ ມັນຄືຈັ່ງວ່າໃສ່ຄືບໍ່ຄືກັນ. ບໍ່ຮູ້ ຄືບໍ່ທ້ວງເພິ່ນແດ່? ເຮົາທ້ວງແລ້ວ ແຕ່ເພິ່ນວ່າພາສາຫວຽດບໍ່ຮູ້ຈັກ ເພິ່ນວ່າ ພໍ່ໃຫຍ່ນ້ອຍໄປໃສຊະ ຜູ້ເວົ້າເປັນນະ? ວ່າລູກແກ້ວມັນຄືບໍ່ແມ່ນສີ ຄືບໍ່ແມ່ນລາຍດຽວກັນ. ມັນກໍແກ້ວຄືກັນ ມັນ ແກ້ວ ງານ ມັນເວົ້າງ່າຍເນາະ ພໍ່ໃຫຍ່ນ້ອຍກໍໄດ້ ແກ້ວຄືກັນ ລາວກໍແມ່ນຢູ່. ເອົາເບື້ອງນີ້ຄືຫົກລູກໄດ້ບໍ່? ຫົກລູກຢູ່ ແຕ່ວ່າພື້ນລາຍມັນນະ ມັນຕ່າງລາຍ ລາຍມັນໂຕນີ້ເປັນອີກແບບໜຶ່ງນະ. ນີ້ເບິ່ງພີ່ນ້ອງ ປະຕູນຊິຊູມໃຫ້ເບິ່ງ ນີ້ ເພິ່ນຍັງທັນໄດ້ທຳຄວາມສະອາດ ມັນ ແລະ ລາຍຄືກັນໝົດ ມັນວ່າລາຍຄືກັນໝົດ. ນີ້ ໂຕນີ້ພັດລາຍເປັນລາຍອັນຮູບອີ່ຫຍັງອັນນີ້ ດອກໄມ້ເນາະ. ໂຕນີ້ເປັນລາຍຮູບຫຍັງ? ອັນນີ້ ນີ້ເປັນລາຍປີກ ໂຕນີ້ເປັນອີກລາຍແບບໜຶ່ງນີ້ ນີ້ ລາຍໂຕນີ້ງາມເນາະ. ຫັ້ນ ເຈົ້າບໍ່ບອກເພິ່ນເນາະ. ລາຍຍຸງບໍ່? ຈັກຊິແມ່ນນົກຍຸງ ນົກຂະຍາງນະ ເຮົາກໍບໍ່ຮູ້ຄືກັນ ເຮົາບໍ່ຮູ້ຄືກັນເດ້. ບໍ່ ຄຳວ່າເຈົ້າມັກລາຍແບບຊີ້ກະ ເຈົ້າບໍ່ບອກເພິ່ນແຕ່ແລກ ໃຫ້ວ່າເອົາ ໃຫ້ເອົາລາຍດຽວເດີ ວ່ານີ້ ລາວຄືວ່າລາຍແບບນີ້ໝົດ. ບັດລາວມາລາວ ລູກນ້ອງລາວໄປໃສ່ໂຕນີ້ ລາວເວົ້າ ຫົວໜ້າ ບໍ່ແມ່ນນະ ແກ້ວແບບນີ້ ລາວວ່າຈັບໃສ່ໂລດ. ໂອ້ຍ ມັນບໍ່ໄດ້ແຫຼະ ເພາະມັນກໍບໍ່ງາມແຫຼະເນາະ. ໂດຍ ຊ່ອງນີ້ພັດອີກລາຍໜຶ່ງ ຊ່ອງນັ້ນພັດອີກລາຍໜຶ່ງ. ຈະໄດ້ທາສີ ເບິ່ງນີ້ສີຕ່າງ ເບິ່ງນັ້ນກໍສີຕ່າງ. ຕາຍແລ້ວເນາະ. ໂອ້ ບໍ່ໄດ້ແລ້ວວ່າ ໃຫ້ຢາເພິ່ນຊະ. ມີແຕ່ວ່າລະຫວ່າງສອງລາຍນີ້ ສອງແບບນີ້ ເຈົ້າມັກໂຕໃດແຮງ ເຈົ້າກໍບອກເນັ້ນວ່າ ສົມມຸດວ່າເຈົ້າມັກລາຍໂຕນີ້ ເຈົ້າກໍໃຫ້ເອົາແບບຊີ້ເບິດເລີຍເດີ. ໂດຍ ແບບນັ້ນນະບໍ່ເອົາວ່າແນວນີ້. ເວີຍ ຈະໄດ້ບັດທາສີ ຈະໄດ້ເບິ່ງນີ້ສີແດງ ເບິ່ງນັ້ນສີຟ້າ ຕາຍ. ວ່າເຈົ້າ ກໍວ່າເຈົ້າ ພໍ່ໃຫຍ່ນ້ອຍ ເຈົ້າ ຊ່ຳວ່າເຈົ້າວ່າມັກລາຍນີ້ກໍບອກລາວ. ເອົາກອກແລ້ວເລີຍ ແລ້ວກໍກະເທີນຊະຢາ. ບໍ່ ຢາມັນແຫຼະ ໂຕນີ້ບໍ່ພື້ນວ່າໂຕໃໝ່ຫັ້ນນະ. ຄຳວ່າເຈົ້າມັກລາຍນີ້ ເອົາໂຕນີ້ໂລດ ຄຳເຈົ້າມັກລາຍນັ້ນກໍເອົາໂຕນັ້ນ. ຢູ່ໃນແກັດຫັ້ນມີແຕ່ລາຍແບບນີ້ ກໍເປີດເບິ່ງ. ບໍ່. ໂດຍ ມີແຕ່ເກັດດຽວນັ້ນມີແບບນີ້. ເຫຼືອແຕ່ຫັ້ນມີແຕ່ແບບນີ້ໝົດ. ມາເບິ່ງວ່າມັນກໍ່ແລ້ວແຫຼະ ເມຍຂ້ອຍຊີ້. ເຈົ້າບໍ່ໄດ້ຊີ້ບໍ່ ມັນນອນຕະບິດຫັ້ນ ຕອນມັນກຳລັງກໍ່. ມາ ພວກເຂົາໄປປຸກ ເຈົ້ານອນນະ ເຂົາວ່າ ເອີຍ ເບິ່ງ ລຸກເບິ່ງວຽກເຮັດຫັ້ນ ເພິ່ນລະຢາກນອນແຮງ. ເຈົ້າວ່າລຸກເບິ່ງວຽກເຮັດ ເບິ່ງຫຍັງວຽກເຮັດເນາະ ມັນເຮັດກໍເຮັດແຫຼະ ເຮົາເຮັດບໍ່ເປັນ. ທາງເມຍນີ້ກໍບອກກັນ ບອກບໍ່ຖືກນະນີ້ເນາະ. ໃຫ້ລຸກເບິ່ງວຽກເຮັດ ເຮັດເບິ່ງມັນຫຍັງ ເຂົາວ່າ. ເຂົາກໍເມື່ອຍຢາກນອນນະ. ເຂົາບໍ່ບອກວ່າເບິ່ງແດ່ ອັນວຽດເພິ່ນຕິດ ໄຂ່ບໍ່ຖືກໜ່ວຍ ໄຂ່ກະໂລບໍ່ຖືກ ອັນກະເບື້ອງບໍ່ຖືກໄຂ່ແຫຼະ. ນີ້ເບິ່ງວຽດເຮັດ ຂ້ອຍເບິ່ງມັນຫຍັງ ວ່າມັນຢາກເຮັດ ເຮັດແລ້ວວ່າ ວຽກຂອງມັນເມົາແລ້ວເນາະ. ບໍ່ຕິເນາະ. ກະຢ່າມັນ. ນັ້ນແຫຼະ ມີແຕ່ວ່າ ຖ້າວ່າເຈົ້າ ຄືເຮົາເວົ້ານະ ເຈົ້າມັກລາຍແບບຊີ້ ເຈົ້າກໍຊວນທີ່ເລື່ອຍເພິ່ນໃສ່ເບິດເລີຍບາດນີ້. ໂຕນີ້ບໍ່ໃສ່ວ່ານີ້ນີ້. ຖ້າວ່າເຈົ້າມັກລາຍໂຕນີ້ ເຈົ້າກໍບໍ່ຕ້ອງໃຫ້ເພິ່ນໃສ່ໂຕນີ້ຫັ້ນນະ ບອກເພິ່ນ. ໂຕນີ້ກໍງາມຄືກັນຫັ້ນນະ ເບິ່ງຈະໄດ້ຄັກ. ຟັນລາຍຊາຍຊາວເມືອງ ວ່າໂຕໃດກໍງາມ ມັນມາ ເນາະ ໜ້າລູກແມ່ມັນໃສ່ບໍ່ຖືກ ແມ່ມັນໄດ້. ເຈົ້າກໍ ເບິ່ງມັນເຮັດ ໂອ້ຍ ຄົນບໍ່ທາງຕານອນເນາະ. ເບິ່ງມັນເຮັດຫຍັງ ມັນເມົາແລ້ວວ່າ. ປະຕິ ມັນເຮັດແລ້ວ ຫົວໜ້າມາ ທີມງານມາທວງເບິ່ງ ບໍ່ຖືກກໍເຂົາບໍ່ຈ່າຍເງິນ ເຂົາວ່າ. ແຕ່ມັນກໍ ໂຕລູກແກ້ວຢາມັນທຳມະດາເນາະ. ເຖິງແມ້ ຄັນໃຫ້ຄົນລາວເຮັດຕາຍແລ້ວ. ເຖິງແມ້ວ່າທີມງານມາທວງ ກໍຄຳວ່າໄດ້ກໍ່ແນວນີ້ ເຮົາກໍຢາກຍາກຢູ່ເດ້. ເຮົາບໍ່ຈັກເນາະ. ແຕ່ກີ້ຄົນລາວມາເຮັດ ມາຢາກເຮັດ ຂ້ອຍກໍບໍ່ຈັກ ຂ້ອຍຄິດວ່າເອົາເຫຼັກນີ້ລອຍຕາມເສົານີ້ນະ. ໂອ້ຍ ຂ້ອຍວ່າເອົາເຫຼັກນີ້ ກໍບັດນີ້ຄົນລາວຖາມວ່າເອົາເຫຼັກລອຍຕາມເສົາບໍ່ ຂ້ອຍກໍເອີ. ຄັນວ່າມັນມີຈັກໄຟຟ້າ ມັນມາເຮັດລອຍຕາມເສົາ ຂີ້ລ້າຍແລ້ວເມບແລ້ວບັດນີ້. ມັນຊິບໍ່ໄດ້ຊ່ວງມັນ ມັນບໍ່ໄດ້ຊ່ວງນະບັດນີ້. ໃຄແຕ່ວຽດມາເຮັດ ມັນວ່າລອຍຕາມເສົາ ມັນວ່າເຈົ້າເຮັດສາງບໍ່ ມັນວ່າເຮັດສາງໃສ່ເຄື່ອງບໍ່. ຕ່າງ ເຂົ້າໃຈໄໝ? ເຂົ້າໃຈລູກແກ້ວມັນຕ່າງ. ງາມ. ລາຍລູກແກ້ວຄົນລະລາຍ ລຸງເອີຍ. ເພິ່ນວ່າລາຍຕ່າງກັນ ເພິ່ນ ຢ່າມັນນະ ເຂົາເບິ່ງເຂົາບໍ່ ສັງເກດ. ເຮົາກໍເລີຍວ່າ ເຈົ້າຄືບໍ່ໃຫ້ເພິ່ນໃສ່ລາຍດຽວໂລດວ່າ ຄຳເຈົ້າມັກລາຍໃດລາຍໜຶ່ງກໍໃຫ້ເພິ່ນໃສ່ໂລດວ່າ. ຕອນຮູ້ວ່າ ອັນທາງເອື້ອຍລາວນີ້ ຊ່ວງເພິ່ນເອົາໃສ່ນະ ລຸງເອີຍ ໂດຍສະບາຍດີ. ຊ່ວງຊ່າງເພິ່ນໃສ່ລູກແກ້ວນີ້ ທາງເມຍນັ້ນບອກພໍ່ໃຫຍ່ນ້ອຍວ່າ ໄປແມ້ ອັນອອກໄປເບິ່ງຊ່າງຫວຽດເພິ່ນກໍ່ ບັດລາວກໍໂຍະ ບອກລາວບໍ່ຖືກເນາະ ລາວກໍຕອບແລ້ວ ເບິ່ງມັນຫຍັງຈ້າງແລ້ວລາວວ່າ. ແລ້ວບໍ່ໄດ້ບອກໄດ້ວ່າຕິດລູກແກ້ວມັນບໍ່ຖືກຫັ້ນນະ. ມັນຄົນລະລາຍຫັ້ນນະ. ຮຽບຮ້ອຍບາດນີ້. ກໍບໍ່ເປັນຫຍັງ ກໍມີແຕ່ວ່າໃສ່ຕົວນີ້ແບບນີ້ ແລ້ວກໍໃສ່ແບບນັ້ນ ແຕ່ຝັ່ງນັ້ນໃສ່ແບບນັ້ນ ແບບນັ້ນຄືກັນ. ເຮົາ ມັນແບບ ມີແຕ່ແບບດຽວ ມັນມີແຕ່ ຕົ້ນ ເຮົາກໍເລີຍວ່າ ເຮົາກໍເລີຍວ່າ ຖ້າວ່າເຈົ້າຊິເລືອກລາຍໃດລາຍໜຶ່ງ ເຈົ້າກໍເອົາຕົວນັ້ນເປັນຫຼັກເລີຍ ເຮົາວ່ານະ. ເຈົ້າມັກ ເອົາຕົວນີ້ໄດ້ຊະບັດນີ້. ຕົວນີ້ກໍເອົາຄືເກົ່າ ປາຄືເກົ່າ ປາ ລຸງຈະໄດ້ຊີກະຕາຍ ເຂົາບໍ່ໄດ້ສັງເກດດອກ ລູກແກ້ວ ແມ່ນບໍ່? ແມ່ນຢູ່ ກະແບບວ່າເພິ່ນ ທີມງານເພິ່ນບໍ່ຢາກໃຫ້ງາມ ກະລາຍລະອຽດ ໃຈນີ້ງາມຄື ກັນ ກະບໍ່ພື້ນມັນແຫຼະເນາະ ລຸງເນາະ. ເຮົາໄດ້ຈ້າງເສຍເງິນ ແຕ່ວ່າຈະໃສ່ໃຫ້ມັນງາມໄປເລີຍຫັ້ນນະ. ແລ້ວຖາມວ່າໄດ້ບໍ່ ມັນກໍໄດ້ຄືກັນ. ແບບນີ້ກໍໄດ້ ບໍ່ເປັນ ໂຕນີ້ວ່າ ໂດຍ ມາວ່າເມຍເຂົາວ່າມັນຍັງບໍ່ເທເສົາ ມັນວ່າມັນຊິເຮັດແບບບວກ ມັນເປັນເສົາເລີຍ. ອໍ ເປັນເສົາໂຊໄດ້ບໍ່? ເອີ ບວກອັດເລີຍ ບວກອັດເຫຼັກນັ້ນເລີຍ. ກໍແມ່ນແລ້ວ ກໍຕ້ອງອັດເຫຼັກ. ເອີ ອັດເຫຼັກເບິດ. ອັດເບິດ ອັດເບິດເນາະ. ຄືກັນ ໃຫ້ລະອັດມັນແລ້ວເນາະ. ແນວມັນແຫຼະ ເຮັດອັນນີ້ບໍ່ງາມ. ເອີ ໄປເຮັດອັນນີ້ມັນກໍອັດເບິດແລ້ວເນາະ. ອັດເບິດແລ້ວ ອັດມັນເປັນຮູບເສົາແບບນີ້ເລີຍໄດ໋. ແມ່ນ. ບໍ່ແມ່ນຊິວ່າອັນ ບໍ່ໃຫ້ມັນເປັນຮູບເສົາ ບວກຊ່ຳນີ້ບໍ່ໄດ້. ເຮັດເປັນຊົງເສົານີ້ແຫຼະ. ເອີ ເປັນຊົງເສົານີ້ແຫຼະ ເປັນແບບມັນນີ້ແຫຼະ. ດີແລ້ວ ດີແລ້ວເນາະ. ນັ້ນແຫຼະ ມີແຕ່ວ່າບອກເພິ່ນແຫຼະເດີ. ບອກແລ້ວ. ເອີ ຖ້າເຮັດແລ້ວຈັ່ງວ່າ ວ່າເຮັດແລ້ວຈັ່ງວ່າມຶງເຮັດບໍ່ຖືກທັບໃໝ່ເດ້ ເຂົາວ່າ. ເອີ. ອັນນັ້ນລາວກໍບອກລາວຢ່າພາໄປສະຫວັນນີ້ ລາວບໍ່ໄດ້ໄປ ລາວໄປແລ້ວມັນບໍ່ໃຫ້ໄປເນາະ. ເງິນເພິ່ນໃຫ້ 7 ລ້ານເບິດແລ້ວ. ເຈົ້າໄປເຮັດຫຍັງຄືເບິດນ້ອຍ? ຮະ? ໄປເຮັດຫຍັງ? ໂອ້ ກິນມື້ 200,000 ມື້ລະ 100,000 ປາຍ. ຊື້ເຂົ້າແດ່ ລ້ານທອງ ຊື້ເຂົ້າ ຊື້ນ້ຳອະນາໄມໃຫ້ຫວຽດນາມ ຊື້ຕຸ. ໂອເຄ ໂອເຄຊັ້ນເນາະ. ໂດຍ. ເປັນຈັ່ງໃດຫຼັງຈາກທີ່ ຮູບຮ່າງມັນຂຶ້ນໄດ້ສ່ຳນີ້ແຫຼະ. ຕື່ນເຕັ້ນ ຕື່ນເຕັ້ນ. ໂຕເດ້. ຈະບໍ່ໄດ້ໄປຫຼິ້ນຮອດໃສ. ສະບາຍດີລະ ຈະບໍ່ໄດ້ໄປຮອດໃສ. ຈະບໍ່ໄດ້ໄປຫຼິ້ນ. ໂອ້ ມັນຍັງບໍ່ຮອດຊ່ຳນີ້. ເຮືອນແມ່ເຖົ້າກໍຍັງບໍ່ໄດ້ໄປຫຼິ້ນສອງມື້ນີ້. ເນາະ ເອົາເນາະ ກໍດີໃຈນຳຫຼາຍໆ. ໂດຍ ຄືຕ່າງສີ ກໍຢ່າ ແຕ່ວ່າຕ່າງອັນນັ້ນ ລາຍມັນນັ້ນບໍ? ແມ່ນ ປະຢັດສຸດ ສີລາຍ. ຢ່າມັນແຫຼະ ມີແຕ່ວ່າບອກເພິ່ນມື້ອື່ນ. ເບົາຕູນກໍມາສັງເກດເບິ່ງນະພີ່ນ້ອງເອີຍ. ຄຳເບິ່ງຜິວເຜິນກໍວ່າລາຍດຽວກັນແຫຼະ. ລາຍກໍຢາກຫົວ. ເນາະ ວ່າລຸກມາເບິ່ງເດີ ມັນໃສ່ກະໂຫຼບໍ່ຖືກ. ໄປແຫຼະ. ມາເບິ່ງມັນເຮັດວຽກ ມັນເປັນຫຍັງວະ ບໍ່ຕິເນາະ. ແມ່ກຳລັງນອນ. ຕອບຖືກແລ້ວເຈົ້າກໍໄດ້ ເມຍເວົ້າບໍ່ເບິດ. ເບິ່ງເຂົາໃສ່ອັນ ລູກແກ້ວບໍ່ຖືກ ກັນ ສີລາຍຕ່າງກັນ ກໍໄຄແຫຼະ. ເບິ່ງແດ່ເຂົາເຮັດວຽກ ຖືກລະ ໄດ້ແບບວ່າໄດ້ສອງອັນນັ້ນແຫຼະ. ໄດ້ສອງລາຍບໍ່? ໂດຍ ຕົວນີ້ກໍງາມ. ເບິ່ງນີ້ທາສີຟ້າ ເບິ່ງນີ້ທາສີແດງ ທາງໜ້າທາສີຂາວ. ໂອ້ຍເນາະ ໂຢ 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 ຢ່າຍິງນະເຮີ້ຍ ຍິງໃຜນະ? ນະ ແນ່ເລີຍ. ຢືນເບິ່ງຊື່ໆບໍ່? ຕົກໃຈເບິດຊະດອກ. ຮະ? ອາວຸດຂ້ອຍໄດ້ ອາວຸດປະຈຳກາຍບໍ່ລຸງ? ວ່າເດີເກີຍ. ເວົ້າກວນຂ້ອຍຍິງຫະຍິງຫ້າມໂລດ. ອໍ ຢ່າໂລດກໍໄດ້ ສະເດັກນ້ອຍແຖວນີ້. ກວນຂ້ອຍ ຂ້ອຍຊິບອກໃຫ້. ຕາຍໂລດຕິ. ຄືມ່ວນແທ້. ເຫັນເນາະ. ຮະ ໄປບໍ່ ບໍ່ດີ? ເອົາບໍ່? ລຸ້ນນີ້ຫຼາຍເຕີບຢູ່ແລ້ວ ຂ້ອຍວ່າບໍ່ດີ. ສະບາຍດີ ບໍ່ດີ ສະບາຍດີ. ສະບາຍດີພໍ່. ຕຶ້ມໆຢູ່ຕິ ເຮົາງານແຕ່ງວະ. ງານແຕ່ງບໍ່? ຄັກຄືສັງນີ້ ຕ່ຳໆຢູ່. ພະເອກເຮົາຢູ່ໃສ? ພະເອກ ງານບໍ່? ບໍ່ຢູ່. ໄປເລີຍ. ອັນວ່າງານແຕ່ງໝູ່ສະໜິດ ໄປມື້ເຊົ້າຄໍຕົກເຕະເຊະຢູ່. ກໍ ບໍ່ມີເງິນໄປຊ່ອຍງານແຕ່ງໝູ່ແລ້ວວ່າ ກຸ້ມໃຈ ຄິດດູຕົນກໍຈົກໄຫ້ໄປຊະ ໄດ້ເງິນແລ້ວກໍໄປຊ່ອຍງານແຕ່ງ ດຽວມື້ແລງກັບມາວ່າຊັ້ນ. ມື້ແລງກັບມາ. ຊ່ວງເຊົ້ານີ້ຍັງເຫັນຢູ່ເນາະ. ໂດຍ ມື້ເຊົ້າຖ່າຍຄລິບໄວ້ຢູ່. ທີ່ນີ້ໄປເຮັດຫຍັງ? ຢູ່ໂຮງງານໝົດເລີຍ. ຢູ່ພຸ້ນໝົດເລີຍ. ຍັງທັນ ທັນມາ. ຢູ່ດີຫຼາຍຄົນຢູ່. ມີແຕ່ວ່າພຸ້ນລະ ຢູ່ໂຮງງານບໍ່ດີເອີຍ. ເຂົ້າໄປ ເຄີຍເຂົ້າຢູ່ໂຮງງານນະ? ເຄີຍຢູ່ ເຄີຍໄປສົ່ງນ້ອງໄປເທື່ອໜຶ່ງ. ຢູ່ຫັ້ນແຫຼະ ເຕັມຢູ່ພຸ້ນລະ. ເຕັມຢູ່ ເຈົ້າກຳລັງນັ່ງຊົມແຊວກັນຢູ່. ຄັດນ້ຳກ້ອນກິນກັນແຊວແຊວຢູ່ຫັ້ນ. ວ່າເດີເກີຍ. ຊິແລ້ວແລ້ວນີ້ເນາະ. ເອົາ ບໍ່ດົນແລ້ວດິ. ເບິ່ງບືນ ເນາະ ບືນນີ້ກໍ່ຍັນແລ້ວຢູ່ຂ້ອຍວ່າ. ງາມບໍ່ວຽກນີ້ເນາະ. ງາມ ແມ່ນສູດຮຽບຮ້ອຍແລ້ວ. ບໍ່ທຳມະດາໃດ໋. ລະວ່າລູກແກ້ວ ແກ້ວນະມັນຕ່າງກັນຫຼາຍ. ລາຍມັນບໍ່ຄືກັນຊິບໍ? ລາຍມັນລາຍຄົນລະແບບ. ເອົາເບິ່ງຜິວເຜິນ ຂ້ອຍຍັງວ່າລາຍດຽວເດີ ບໍ່ເບິ່ງຄັກໆໂລດ. ເອົາເລີຍ ວ່າມັນແຈ້ງຄືກັນ ເຂົາວ່າ. ຫາກແຕ່ ຄົນຊື້ນະ ເພິ່ນຊື້ເອງບໍ່? ເພິ່ນຊື້ມາເອງເພິ່ນນັ້ນແຫຼະ ແຕ່ວ່າເວລາເມຍຂ້ອຍເພິ່ນສັ່ງ ເພິ່ນບໍ່ຕວງ. ເພິ່ນວ່າ ລຸກມາເບິ່ງວຽກເຮັດວຽກ ຫ້ວຍ ເບິ່ງອີຫຍັງມັນເມົາແລ້ວວ່າ. ໄປນອນຢູ່. ເວົ້າກັນມາແລ້ວບໍ່ ບໍ່ດີເຈົ້າແວ່ນຢູ່ບໍ່? ມັນເມົາ ມັນເຮັດ 5 ໂມງນີ້ຍັງຄື ຍັງບໍ່ທັນໄດ້ເລີກດອກລຸງເອີຍ. ນ້ອງປັອບ ພີ່ນ້ອງ ວ່າຈະເຂົ້າແວະເພິ່ນຢູ່. ຊິໄປຄືກັນ. ຈັກໜ້ອຍພຸ້ນລະ ເລີກວຽກພຸ້ນລະ. ແຕ່ວ່າງາມເນາະ ສີມືເພິ່ນເນາະ. ໂດຍ ຄັກຢູ່. ຊ່າງເອກມັນໄດ້ບັກໜຶ່ງຫັ້ນ ມັນວ່າມັນໄປຕັ້ງເຮືອນຄົວໃຫ້ເຂົາຢູ່ແຖວເຊໂປນ ເຂົາໂທໄປນີ້. ນັ້ນລະເພິ່ນເມືອໄວ ພາດບ່ອນດຽວໜຶ່ງ ໄປແປງຄືນ ບໍ່ແປງເຂົາບໍ່ຈ່າຍເງິນ. ກໍເລີຍຕ້ອງໄປແກ້ບັດ ເລີຍໄປແກ້ເຂົາຢູ່ບ່ອນເຮືອນຄົວ. ອໍ ເພາະວ່າເຮືອນຄົວຊື່ໆ ພາດເຮືອນໃຫຍ່ໄດ້ໝົດ. ມັນຍາກບ່ອນເຮືອນຄົວຫັ້ນ ພາດໜ້ອຍໜຶ່ງ. ໂອ້ຍເນາະ. ເຂົາກໍໃຫ້ແປງ ເຫັນບໍ່ ຄົນມີເງິນ. ໃຫ້ແປງໃຫ້ແກ້. ເອົາ ບໍ່ເຄີຍໄດ້ພໍແລ້ວ ສ່ຳໃດກໍເນາະ ອັນທີ່ຖືກ ຜູ້ມີເງິນຊິເຂົາໃຫ້ແປງ ລູກແກ້ວບໍ່ຖືກກັນເນາະ. ບໍ່ແຮງແລ້ວເນາະ ໝາກໃໝ່ທຸບໃໝ່ນີ້. ໂດຍ ເອົາ ງາມແລ້ວ ນີ້ກໍງາມແລ້ວ. ໂອ້ຍ ເນາະ ຊາດນີ້ກໍ ສ່ຳນີ້ກໍບຸນແລ້ວ. ຄັກແລ້ວ ຄັກແລ້ວ. ເອົາ ໂອເຄ ຊັ້ນໄປລະ ບ່າວຂໍຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງ ສະບາຍດີພໍ່ໃຫຍ່ນ້ອຍ. ບໍ່ເອົາໄດ້ເລີບັດນີ້ເດີ ບອກໃຫ້ຈົບເດີບັດນີ້ເດີ. ໂອເຄ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ ບໍ່ຕູນລຳລາແຫຼະ ຜິດພາດປະການໃດ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີ ພີ່ນ້ອງເດີເນາະ. ກໍບໍ່ຕູນກໍມາສັງເກດເບິ່ງຄັກ ກໍໄດ້ເຫັນນັ້ນນະພີ່ນ້ອງ. ເອົາ ຢູ່ດີມີແຮງ ສະບາຍດີ.